ຮັງເອີຍ. ໃສ ຢູ່ໃສ? ຕັດເນາະ ຕັດເນາະ. ໄດ້ໃຫຍ່ໄວໆ. ເອົາ ຢູ່ນຳພໍ່ແລ້ວຍິ້ມນີ້. ໂດຍ. ຫັ້ນ ຄຽດແລ້ວບາດນີ້. ພໍ່ຖອດເສື້ອກ່ອນແປັບໜຶ່ງ. ເອົາ ໂອ້ຍ ມີແຮງຈະຈ້ອຍແລ້ວບາດນີ້ເນາະ. ອັນນີ້ແຫຼະ ໂດຍ ຢາຫອມ ຢາດົມນີ້ແຫຼະເພິ່ນຮ້ອງນະ ຢາຊື່ນໃຈ. ທາງແມ່ອາດົງຢູ່ປະເທດໄຕ້ຫວັນເນາະ ພີ່ນ້ອງ FC ເຮົາກໍໜ້າຈະຮູ້ຄຸ້ນເຄີຍ ຊື່ສຽງເນາະນາມຈາກທາງແມ່ເພິ່ນເນາະ ພີ່ນ້ອງເນາະ. ງົບເຮົາມາແລ້ວກໍມີແຕ່ວ່າທາງໝູ່ຊຽງກໍຊິໄດ້ໂທນຳທາງອ້າຍຊ່າງເຮົາບາດນີ້ ວ່າເພິ່ນວ່າງມື້ໃດ ແລ້ວກະຊິໃຫ້ເພິ່ນມາປັກຫຼັກປັກຖານເລີ່ມ. ເຮົາມາຕໍ່ກັນອີກຄລິບນີ້ພີ່ນ້ອງເນາະ. ທາງນ້ອງສອນເບິ່ງຍູ້ມາຜູ້ຄັນນະ ລົດຄູ່ຫູຄູ່ໃຈລາວເນາະ ຫຼືວ່າສາຍາກໍແມ່ນລົດອີເຖົ້າອີຫ້າງຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ກະມາຕໍ່ກັນຄລິບນີ້ ກະເຮົາມີແນວເລື່ອງພູດຄຸຍນຳກັນສຳລັບທາງອາເຈືອງ ຫຼືວ່າທາງນ້ອງຮັງເນາະພີ່ນ້ອງເນາະ. ເພາະວ່າເລື່ອງຫ້ອງນ້ຳນີ້ແຫຼະພີ່ນ້ອງເນາະ ເລື່ອງຫ້ອງນ້ຳເນາະ. ເອົາ ເບິ່ງກ່ອນ ໃສ່ແວ່ນຕາກ່ອນ ຄືຍັງເວັນຢູ່ເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເອົາ ໄປທາງອື່ນທາງໄກກະຍັງບໍ່ຄືທາງອາເຈືອງທາງນ້ອງຮັງຢູ່ພີ່ນ້ອງເນາະ ເພາະວ່າທາງພີ່ນ້ອງຍັງຕິດຕາມ ແລະກະຍັງລໍໃຫ້ກຳລັງໃຈທາງນ້ອງເພິ່ນຢູ່ເນາະພີ່ນ້ອງເນາະ. ກໍລໍຕິດຕາມຜົນງານນີ້ແຫຼະພີ່ນ້ອງເນາະ. ກະໄປທາງອື່ນທາງໄກກໍຍັງວົນວຽນມານີ້ຄືເກົ່າ ເພາະວ່າເຮົາມີວຽກຢູ່ນີ້ພີ່ນ້ອງເນາະ. ເອົາ ກະດຽວລຸ້ນຊົມນຳກັນເນາະ. ກະເປັນຂ່າວດີພີ່ນ້ອງເນາະ ສຳລັບທາງຫ້ອງນ້ຳຂອງທາງອາເຈືອງ ຫຼືວ່າທາງນ້ອງຮັງເນາະ. ດຽວເຮົາພົບເຈີກັນພ້ອມໜ້າພ້ອມຕາ ໂດຍຊິແຈ້ງທາງນ້ອງເພິ່ນນຳກັນເນາະ. ດຽວມາເບິ່ງທາງນ້ອງສອນພີ້ກ່ອນ. ໃສ ທາງໃດ? ໂອ້ ຍັງສົມວ່າຫຸ່ນເດັກດີເລາະອັນນີ້ ບໍ່ ຍູ້ກະໄວດີເລາະ ລົດກະ. ເອົາລະລົດມັນ ຮະ? ໂອ້ ດີເລາະ ໂອ້ ຊິລົ້ມແລ້ວບາດນີ້ ໂພດແທ້ນີ້. ມາແລ້ວກໍຫົດຜັກຫົດໝີ່ແລ້ວເດີນີ້ເນາະ. ຫັ້ນໆ ອຸ້ຍ ຈ້າເດ້ ໃສ່ນີ້ເນາະ. ເອີຍ ຕາຍ ແຮງແຫຼະນີ້ພີ່ນ້ອງເນາະ. ເອົາ ມັນຊິເມື່ອຍແຮງມື້ນີ້ກໍເນາະ ແຕ່ລະມື້ນີ້ ຂະໜາດຍ່າງໄປນີ້ກໍຍັງ ໂອ້ ເຫື່ອໄຫຼຂະຍ້ອຍພີ່ນ້ອງເອີຍ ເມື່ອຍແຮງເນາະ. ເອົາ ຊະເນາະພີ່ນ້ອງເອີຍ ດຽວໄປຕໍ່ກັນຢູ່ເຮືອນຂອງທາງນ້ອງເຈືອງເນາະ. ດຽວໄປພູດໄປຄຸຍນຳກັນເລື່ອງຫ້ອງນ້ຳຫ້ອງໃນພຸ້ນແຫຼະພີ່ນ້ອງ ໄປຕໍ່ກັນເນາະ. ອ່ະ ສະຕັອບໄວ້ກ່ອນກໍໄດ້ລະ. ຮັງ ຮັງເອີຍ. ໃສ ຢູ່ໃສ? ຕັດເນາະ ຕັດເນາະ. ແຊງຈັ່ງໃດ? ເອົາ ກັບເຂົ້າມາສູ່ໂໝດນີ້ແຫຼະພີ່ນ້ອງເນາະ. ບ້ານເພິ່ນຊາວລ້ານແປດແລ້ວ ບັດນີ້ເຮັດວຽກເຮັດງານເບິດມື້ເບິດເວັນເນາະ. ໂດຍ. ສະອາດສະອ້ານ ເຮືອນຊາວລ້ານແປດ ທາງນ້ອງໆເພິ່ນພີ່ນ້ອງເອີຍ. ໃສ ຢູ່ເທິງພຸ້ນບໍ່? ຮັງເອີຍ. ຢູ່ໃສ? ແຊງຢູ່ໃນ. ເອີ ມາ ມາ ລົງມາຫາພໍ່ກ່ອນ ລົງມາພີ້. ໂອ້ ຍິ້ມແຫຼະ. ແຊງຢູ່ໃນ. ໂອ້ ປາລັກນີ້ກໍຮູ້ສຶກວ່າມີນົມມາເພີ່ມໄດ໋ນີ້ເນາະ. ໂດຍ. ເອົາ ຊິໄດ້ໃຫຍ່ໄວໆ. ເອົາ ຢູ່ນຳພໍ່ແລ້ວຍິ້ມນີ້. ໂດຍ. ຫັ້ນ ຄຽດແລ້ວບາດນີ້. ຢາກຢູ່ນຳພໍ່ແລ້ວ. ເອີ. ເຢີ. ປົກກະຕິແລ້ວແຫຼະພີ່ນ້ອງເນາະ. ເອົາ ພໍ່ຖອດເສື້ອກ່ອນແປັບໜຶ່ງ. ເອົາ. ໂອ້ຍ ມີແຮງຈ່ອຍໆແລ້ວບາດນີ້ເນາະ. ອັນນີ້ແຫຼະ ໂດຍ ຢາຫອມ ຢາດົມນີ້ແຫຼະເພິ່ນຮ້ອງນະ ຢາຊື່ນໃຈ. ຫອມທາງນັ້ນນຳແຫຼະ. ເນາະ ເສື້ອຜ້າໜ້າແພນີ້ປຽກເປື້ອນເບິດເລີຍນີ້ເນາະ. ໂດຍ ແມ່ນເລີຍ. ໃສ່ບາດນີ້ ໜຶ້ງແລ້ວບໍ່ເຂົ້າທາງນີ້? ໜຶ້ງຮຽບຮ້ອຍແລ້ວເນາະ. ໂອ້ ໄດ້ຫຍັງສະກິນບາດນີ້? ຮະ ບໍ່ ກິນ ກິນປີ້ງໄກ່ບ່າວບຸນ. ບ່າວບຸນເຂົ້າມາບໍ່? ບ່າວບຸນສາລະວັນເຂົ້າມາແຕ່ຕອນແລງ ຕອນເຊົ້າ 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 ໂອ້ຍເນາະ ຕອນເຊົ້າກໍວ່າຕອນແລງ. ໂດຍ. ເອົາມານັ່ງນີ້ກ່ອນກໍໄດ້ ໂດຍ ນັ່ງຕຽງນັ່ງຫຍັງກ່ອນກໍໄດ້. ເອົາ ຢູ່ໂລດ ອຸ້ມນຳລາວຫັ້ນແຫຼະ ບໍ່ເປັນຫຍັງດອກ. ລາວຢູ່ນຳພໍ່ເດ້ ໄປ ໄປນັ່ງນຳພໍ່ກໍໄດ້ໄປ. ເປັນຈັ່ງໃດຊະ? ເມື່ອຍ ເມື່ອຍເນາະ. ໂດຍ. ມາ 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 ມານັ່ງໂລດ ມານັ່ງນຳພໍ່ໂລດ. ເອົາ ເອົາໄດ້ ນັ່ງນຳກັນຫັ້ນກໍໄດ້ ເບິ່ງ ຕັ້ງກ້ອງກ່ອນ. ເອົາ ໂຈມໄປໂຈມມານີ້ແຫຼະເນາະ ພໍມີໝ່ອງນັ່ງ. ເຮັດສຽງຊີ້ກໍໄດ້ເຈີ ເຮັດຍາວຊີ້ກໍໄດ້ ໂດຍ ອ້າຍຊິນັ່ງນຳ ໂຈມລາຍຍາວໜ້ອຍກໍໄດ້. ເຕັມອາກັນກີ ກະດ້າງເລືອກຊິຕິ ໄດ້ບໍ່? ໄປ ເຢີມຫັ້ນແຫຼະ. ເອົາ ນັ່ງລົດບາດນີ້ຊຸມເຈົ້າ ມັນບໍ່ເມື່ອຍຫັ້ນດອກ. ຍັງເມື່ອຍ ຫຶ? ນີ້ໄດ້ເນາະ ນັ້ນ ຈັກລຶ ມັນ ຄືຊິຕິດຄັກແທ້ພໍ່ນີ້ເນາະ. ຫຶ? ໂອ້ຍ ຂໍນັ່ງນຳກ່ອນພີ່ນ້ອງເອີຍ. ໂດຍ. ຄັນບໍ່ບຸກ ຄັນບໍ່ນີ້ກໍແມ່ນບໍ່ເຫັນເນາະ ບັນຍາກາດທີ່ເຮົາ ອັນນີ້ກະ ໃສ ຢາກຫຼິ້ນນະ ອັນນີ້ເນາະ ຢາກຫຼິ້ນໃໝ່ ຢາກຫຼິ້ນໃໝ່ບໍ່? ໂດຍ. ໂອ້ ເອົາ ສະບາຍດີທາງພີ່ນ້ອງນຳກັນອີກ ໂດຍ ຮອບໜຶ່ງເດີເນາະ ສະບາຍດີ ພ້ອມໜ້າພ້ອມຕານຳກັນອີກພີ່ນ້ອງເນາະ. ກະເອົາ ມາພົບມາເຈີກັນ ພໍດີວ່າ ເລື່ອງຫ້ອງນ້ຳຫັ້ນແຫຼະເນາະ ເລື່ອງຫ້ອງນ້ຳ ເພາະວ່າເຮົາ ໂດຍ ລໍຕິດຕາມຢູ່ຕົວນີ້ພີ່ນ້ອງເນາະ. ໂດຍ. ລໍຕິດຕາມເລື່ອງຫ້ອງນ້ຳນີ້ແຫຼະເນາະ ເພາະວ່າຂາດງົບເນາະ ຂາດງົບທັງຄ່າສ້າງ ແລ້ວກະທັງສັງກະສີເນາະ ອຸປະກອນເລັກໆນ້ອຍໆຫັ້ນແຫຼະພີ່ນ້ອງເນາະ. ແຕ່ວ່າ ໂດຍ ກະເນັ້ນໆກໍຄືທາງໝູ່ຊຽງວ່າ ຖ້າໄດ້ຄ່າສ້າງມາເພີ່ມອີກຈຳນວນ 1 ລ້ານກີບນີ້ ແມ່ນຈະໃຫ້ຊ່າງເພິ່ນມາດຳເນີນການເລີຍ. ໂດຍ. ເນາະ ກໍຄືເງິນຈຳນວນທີ່ເດືອນລະ 3 ລ້ານກັບ 1 ແສນ 40 ປາຍພັນກີບນີ້ແຫຼະພີ່ນ້ອງ. ຕອນທີແລກວ່າຊິຊື້ເປັນອຸປະກອນ ກໍເລີຍໂຈະໄວ້ກ່ອນ ແລ້ວຊິເອົາເງິນຈຳນວນນັ້ນເອົາໄວ້ໃຫ້ຄ່າສ້າງ ຖ້າອຸປະກອນຂາດອັນໃດ ເຮົາກໍຈັ່ງແຈ້ງ ແລ້ວກໍຈັ່ງວ່ານຳກັນບາດນີ້ເນາະ. ໂດຍ. ຫຼັງຈາກນັ້ນກໍພໍດີປະມານເຮົາບຸກໄປສວນມັນກີ້ນີ້ແຫຼະເນາະ. ໂດຍ. ບຸກໄປສວນມັນກໍປິງໂທລະສັບມາພີ່ນ້ອງເນາະ ທາງແມ່ອາດົງຢູ່ປະເທດໄຕ້ຫວັນເນາະ ພີ່ນ້ອງ ໂດຍ FC ເຮົາກໍໜ້າຈະຮູ້ຄຸ້ນເຄີຍຊື່ສຽງນຽງນາມຈາກທາງແມ່ເພິ່ນເນາະ ພີ່ນ້ອງເນາະ. ຖືວ່າຊ່ອຍຫຼາຍເຄສທີ່ຜ່ານມາເນາະ ຫຼັກໆເລີຍກໍແມ່ນເຄສຂອງທາງນ້ອງມາຍນ້ອງທາຍເນາະ. ມາມື້ນີ້ກໍຍອດທີ່ຍັງຂາດຄ່າສ້າງ ກໍພໍດີວ່າທາງແມ່ເພິ່ນຈະຊົດຊ່ອຍເນາະ ສົມທົບຈຳນວນອີກ 1 ລ້ານກີບ ພີ່ນ້ອງເນາະ 1 ລ້ານກີບ ເທົ່າກັບຕອນນີ້ກໍຄ່າສ້າງເຮົາ 4 ລ້ານກີບເນາະ. ໂດຍ. ກໍຄົບແລ້ວບາດນີ້ ຄົບຮຽບຮ້ອຍແລ້ວເນາະ ແຕ່ວ່າອຸປະກອນຢ່າງອື່ນນີ້ມີແຕ່ເຮົາຕິດຕາມນຳກັນ ເຮົາເຮັດໄປຕາມງົບ ອັນໃດມັນຂາດເຮົາກໍຊະລໍ ແຕ່ວ່າເອົາຄ່າສ້າງກ່ອນບາດນີ້ເນາະ ເພາະວ່າອຸປະກອນເຮົານີ້ເຮົາໄດ້ລະດັບສ່ຳນີ້ແລ້ວເນາະ. ໂດຍ. ເອົາ ກະຍິນດີນຳພີ່ນ້ອງເອີຍເນາະ ງົບເຮົາມາແລ້ວ ກະມີແຕ່ວ່າທາງໝູ່ຊຽງກະ ຊິໄດ້ໂທນຳທາງອ້າຍຊ່າງເຮົາບາດນີ້ ວ່າເພິ່ນວ່າງມື້ໃດ ແລ້ວກະຊິໃຫ້ເພິ່ນມາປັກຫຼັກປັກຖານເລີ່ມນີ້ເລີຍແລ້ວບາດນີ້ພີ່ນ້ອງເອີຍເນາະ. ໂດຍ. ດຽວເຮົາກໍເບິ່ງນຳກັນບາດນີ້. ໂອ້ຍ ເອົາ ໂລ່ງໃຈແລ້ວລະບາດນີ້ພີ່ນ້ອງເນາະ ຊ່ອຍກັນ. ມີແຕ່ວ່າທາງອາເຈືອງກະ ຄັນວ່າວຽກໃກ້ກະແລ່ນຫຼົບໄປຫຼົບມາເນາະ. ໂດຍ. ເຮົາມາເບິ່ງວຽກໂຕນີ້ນຳ ບາງເທື່ອອ້າຍມາເຮັດວຽກຈັ່ງຊີ້ແລ້ວເນາະ ມັນກໍມາເບິ່ງນຳກັນ. ເອົາເນາະ ມີແຕ່ວ່າດຽວເຮົາຈັ່ງເລາະເບິ່ງນຳກັນອີກເທື່ອເລັກເທື່ອນ້ອຍເນາະ. ດຽວໃຫ້ທາງອາເຈືອງ ແລະ ທາງນ້ອງຮັງ ຂອບມຸກຂອບໃຈທາງຜູ້ໃຫຍ່ເພິ່ນເນາະ. ໂດຍ. ທາງແມ່ອາດົງພີ່ນ້ອງຢູ່ປະເທດໄຕ້ຫວັນເນາະ ອວຍພອນອວຍໄຊໃຫ້ເພິ່ນ ທີ່ເພິ່ນມີສ່ວນຮ່ວມສົມທົບນຳເນາະ. ໂດຍ. ແລ້ວກໍພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນນັ້ນແຫຼະພີ່ນ້ອງເນາະ. ໂດຍ. ເອົາ ມາ ມາ ມານຳຂ້ອຍພີ້ກໍໄດ້ ມາ. ມາ ລໍເລັກນ້ອຍກ່ອນນະ ໃຫ້ພໍ່ຈະອວຍພອນໃຫ້ທາງພີ່ຕູ້ເພິ່ນກ່ອນ. ໂດຍ. ເອົາ ໂອເຄ. ພໍ່ຫຍັງ? ແມ່ລູກ ແມ່ອາດົມ. ແມ່ ໂດຍ. ຂອບໃຈທາງແມ່ອາດົມຫຼາຍໆເດີ ທີ່ສົມທົບຫ້ອງນ້ຳຫ້ອງໃນຂອງລູກໆ. ສຳລັບມື້ນີ້ກໍຖືວ່າຂອບໃຈທາງແມ່ອາດົມຫຼາຍໆ. ຂໍໃຫ້ແມ່ອາດົມຢູ່ດີມີແຮງເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ເຢືອກເຢັນເປັນສຸກເດີ ໃຫ້ສຸກກາຍສະບາຍໃຈ. ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນເດີ ສາທຸ. ເດ້ ແມ່ອາດົມ ອາດົງລູກ ແມ່ອາດົງ ອາດົງ. ຂອບໃຈທາງແມ່ອາດົງຫຼາຍໆເດີ ຂໍໃຫ້ແມ່ອາດົງຢູ່ດີມີແຮງ. ໂດຍ. ຂໍໃຫ້ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ. ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ວາດສະໜາສິ່ງໃດຂໍໃຫ້ເຈົ້າໄດ້ສິ່ງນັ້ນ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸ. ໂດຍ ເອົາ ຂອບໃຈທາງບ່າວຊຽງນຳເດີ ຂໍໃຫ້ບ່າວຊຽງຢູ່ດີມີແຮງ ແລະກະທີມງານ ແລະກະ FC ຂໍໃຫ້ຢູ່ດີມີແຮງ ໃຫ້ເຢືອກເຢັນເປັນສຸກເດີ ໃຫ້ສຸກກາຍສະບາຍໃຈ ນອນຫຼັບຂໍໃຫ້ເຈົ້າໄດ້ເງິນໝື່ນເດີ ຕື່ນມາຂໍໃຫ້ເຈົ້າໄດ້ເງິນແສນເດີ ສາທຸ. ເອົາ ຂອບໃຈຫຼາຍໆເນາະ. ໂອ້ຍ ໃສ່ບາດນີ້ ເອົາ ພຸ້ນ ຟັງສຽງຫຍັງຜູ້ຮ້ອງ ບຶມບຳຢູ່. ເດີເລີຍ ເນາະ ເລີ່ມແລ້ວເນາະ. ໂດຍ. ມື້ນັ້ນແມ່ລາວປ່ອຍຢູ່ນີ້ ປ້າໂທ້ ພີ່ນ້ອງເອີຍ. ຄັນບໍ່ຈະຢ່າໄປປ່ອຍແຖວໃກ້ນີ້ເດ້. ໂດຍ. ແມ່ຫົດຜັກ ຂ້ອຍປ່ອຍລູກໃສ່ໝ່ອງອັນຫ້ອງນ້ຳນະ ພໍແຮງແຫຼະ. ໂດຍ. ລູກຂ້ອຍໄປໃສຊິວ່າເດ້ຫະ. ຕ່ຳບໍ່ແຮງແຫຼະ. ນີ້ແຫຼະຄົນດື້ ຄືເພິ່ນເວົ້າວ່າຄົນສະຫຼາດ. ໂດຍ. ດື້ນະດີລະ ຄົນດື້ມຶນຄືຄົນສະຫຼາດ ສະໝອງໄວ. ແຕ່ຄົນແບບບໍ່ດື້ແບບນັ້ນຫຼາຍກະ ມັນກະຄືເວົ້າແນ່ເນາະ. ຢຸດ ຢຸດເລີຍ. ດື້ເລີຍ. ເອົາລະພີ່ນ້ອງເນາະ ໄປ ດຽວເລາະເບິ່ງນຳກັນສວນຜັກສວນຫຍ້າບາດນີ້ເນາະ. ໂດຍ. ຫົດຜັກເພິ່ນຢ່າງດຽວ ບໍ່ຄືແຫ້ວແທ້ເນາະ ມະເຂືອເຮົາບໍ່ແມ່ນຮຽບຮ້ອຍເດ້ຈັກ. ມີຮ້ອນບາດ. ໃບມັນຄືຊິແຫ້ວໆເນາະ ຍັງບໍ່ໄດ້ຫົດ. ໄປຊະເນາະ ດຽວເບິ່ງຫົດນ້ຳຫົດໃນນຳກັນ. ໂດຍ. ຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ຖືວ່າເຮົາໄດ້ຮັບຂ່າວດີນຳກັນແລ້ວ ບາດນີ້ພ້ອມເບິ່ງນຳກັນເນາະ ເລື່ອງຫ້ອງນ້ຳຫ້ອງໃນ. ນີ້ແຫຼະ. ໂອ້ ມັນຄືຢາກແຫ້ວເນາະ ມະເຂືອເນາະ. ໂດຍ. ຫຼືວ່າມັນເປັນແບບໃດກໍເບິ່ງຢູ່ຫັ້ນ. ມັນຍາມແດດມັນເປັນແບບນີ້ແຫຼະ. ຮະ? ຍາມນີ້ມັນເປັນແບບນີ້. ແມ່ນບໍ່? ໂດຍ. ຫຼືວ່າມັນຂາດວິຕາມິນບໍ່? ເຮົາບໍ່ເອົາປຸຍມາໃສ່. ຍາມນີ້ມັນ ວ່າບໍ່? ຫ່ຽວໝົດນີ້. ເອົາລອງຫົດອັນນີ້ແຫຼະເນາະ ເອົາຂີ້ຝຸ່ນເອົາຫຍັງມາໃສ່. ໂດຍ. ຜັກຫອມນີ້ກໍລົກນຳ ອັນນີ້ກໍນີ້ແຫຼະ. ໂດຍ. ໃຫ້ມັນອັນນີ້ນຳ. ໃຊ້ນ້ຳຢູ່ໃສ ເອົາມາຫົດເບິ່ງເນາະ. ເອັດດາວຫາງດວກ ມາຫົດໂລດແຫຼະ. ຍັງ ນ້ຳຫົດຫຍັງ ຍັງ ເອີຍຄອນຢືມ. ອໍ ທາງນັ້ນບໍ່? ໂດຍ ທາງນັ້ນຫົດຜັກບໍ່? ໂດຍ. ງ່າຍນະ. ອັນວ່າ ອັນ ຕະປູເຮົາໄດ້ເຈືອງ ທີ່ວ່າເຫຼືອເຮັດເຮືອນນີ້ ຍັງເຫຼືອຫຼາຍຢູ່ບໍ່? ໂດຍ ຍັງຫຼາຍຢູ່ ຢູ່ເຮືອນ. ໃຊ່ ໄປເບິ່ງກ່ອນ ເພາະວ່າບາງເທື່ອເຮັດຫ້ອງນ້ຳເຮົາຈະບໍ່ໄດ້ຊື້ນະພີ່ນ້ອງ ເອົາງົບໄວ້ຕະປູ ອັນນີ້ເນາະ ເພາະວ່າງົບກໍຄືວ່າແຫຼະ ມັນກໍຢູ່ຊ່ຳນີ້ແຫຼະ ຍັງບໍ່ໄດ້ຊື້ເລີຍພີ່ນ້ອງ ຄັນມີກໍຊິເກັບຕົກຫາເງິນເອົາແຖວນີ້ໃສ່. ເອົາອອກມາເບິ່ງ. ໃສ່ ໂອ້ ແປງເນາະ ມັນເປັນໝາກເດ້ນີ້. ອັນນີ້ກໍຖືວ່າເປັນໝ່ອງໄວ້ເກັບເຄື່ອງເກັບຂອງເລີຍ ອັນນີ້ກໍພີ່ນ້ອງ. ໂອ້ ໃສ່ ມີຕະປູຫຍັງແດ່ລະ? ຕະປູ ຕະປູເຮົາເກັບຕົວນີ້ ຕົວນີ້ແຫຼະ ກັບຕະປູຕົວນີ້. ປູຫຍັງ ນັອດ ນັອດນີ້ແຫຼະຕະປູ. ອັນນີ້ຕະປູຫວາ? ໂດຍ. ໂອ້ຍ ພໍດີເດີຊະນີ້ເນາະ. ນີ້ຕະປູ 10. ຕະປູ 10 ຍັງຫຼາຍຢູ່ບໍ່? ໂດຍ ຫຼາຍ. ຕົວນີ້ລະຕະປູ 10 ເນາະ ກັບ ໂດຍ ຕະປູ ຕະປູ 10 ນີ້ ເພາະວ່າເຮົາຊິໄດ້ຕອກສ່ວນຫຼາຍ. ໂດຍ. ຕະປູ 8 ນີ້ກໍຊິບໍ່ປານໃດດອກພີ່ນ້ອງ ວ່າເຮົາໃສ່ຂາວມັນຈະແມ່ນຕະປູ 10. ເອົາ ພໍດີແລ້ວຊະເນາະ ອາດຈະພໍຢູ່ດອກເນາະ. ໂດຍ. ດຽວເຮົາຊິບໍ່ໄດ້ຊື້ໃໝ່ ເຮົາເອົາຕົວນີ້ແຫຼະໄວ້ ໄປຕອກໄມ້ຕອກຫຍັງເລີຍ ອັນນີ້ກະ ອັນນີ້ກະເອົາເຄື່ອງຂອງເກັບໄວ້ນີ້ ແລ້ວກະລັອກໄວ້ເນາະ. ໂດຍ. ຖືວ່າເປັນໝ່ອງເກັບຂອງເລີຍ ອັນນີ້ກະ. ເອົາໄວ້ເດີເນາະ ຮອດມື້ພຸ້ນແຫຼະຈັ່ງອັນນີ້. ມີແມັດຢູ່ບໍ່ເຈືອງ? ແມັດຊ່າງເອົາເມືອແລ້ວແມັດ. ອໍ ເຈົ້າລົງມາລອງຂີດເບິ່ງຄ່າວໆເບິ່ງຢູ່ຫັ້ນ ເຮັດຂີດເປັນສີ່ຫຼ່ຽມເບິ່ງ ລອງກະເອົາເບິ່ງວ່າປະມານມັນຊິຢູ່ໃນລະດັບໃດນະ ຫ້ອງນ້ຳ. ກະເອົາແຫຼະ ໝ່ອງເສົາ ໝ່ອງເສົາ 2 ແມັດ 2 ແມັດ ແລ້ວກະ 2 ແມັດ 50. 2 ແມັດຊ່ຳນີ້ແຫຼະ. ລອງເຮັດຂີດເປັນວົງເລັບເບິ່ງຢູ່ຫັ້ນ ຄ່າວໆເບິ່ງຢູ່. ປະມານນັ້ນແຫຼະເນາະ. ເສົາກໍຊິຢູ່ປະມານໝ່ອງເຈົ້າຫັ້ນນີ້ເສົາ. ໂດຍ. ວ່າຫຼັງຄານີ້ໃຫ້ມັນຖ້ວມຕົວນັ້ນໄປເລີຍ ຫຍັງກະ ລອງຂີດມາພີ້ບາດ. ແມັດບໍ່ໄດ້ມາຢູ່ລົດພຸ້ນພີ່ນ້ອງ. 2 ແມັດຄູນເທົ່າໃດ? 2 ແມັດຄູນ 2 ແມັດ 50 ຊິແມ່ນກວ້າງນີ້ 2 ແມັດ 50 ຍາວນີ້ 2 ແມັດເບິ່ງ ຫຼືວ່າກວ້າງນີ້ 2 ແມັດ ຍາວນີ້ 2 ແມັດ 50 ໜ້າຈະແມ່ນຍາວນີ້ແຫຼະ ຍາວ 2 ແມັດ 50 ກວ້າງນີ້ 2 ແມັດ. ໂດຍ. ເພາະເອົາຄວາມຍາວເດ້ ຊ່ຳນີ້ແຫຼະ ຊິຢູ່ປະມານນີ້ແຫຼະເນາະ. ໂດຍ. ຊ່ຳນີ້. ເສົານີ້ກໍຊິຢູ່ປະມານນີ້ແຫຼະເນາະ. ໂດຍ. ອ້າວ ບາງເທື່ອນີ້ ທັງເທື່ອຊ່າງເພິ່ນມານີ້ກໍເຮັດແນວໃດ ທັງເທື່ອອ້າຍມາບໍ່ທັນນີ້ກໍ ໂຢ ຄັນເຮົາຢູ່ ຄັນວ່າສ່ວນຫຼາຍຄັນເຈົ້າຢູ່ນະບໍ່ຍາກດອກ ໃຫ້ເຈົ້າຫັ້ນແຫຼະເບິ່ງນຳ. ໂດຍ. ໃຫ້ເຈົ້າເບິ່ງຫັ້ນແຫຼະ ອັນໃດມັນດີມັນງາມປັກໝຸດໄວ້ຫັ້ນລະ. ແຕ່ວ່ານັ້ນກໍ ບາງເທື່ອຊ່າງເພິ່ນວ່າເອົາປະມານໃດ ຫຍັບໄປພຸ້ນບໍ່ ຫຼືວ່າຫຍັບມາພີ້ແດ່ຫັ້ນນະ. ແຕ່ວ່າພຸ້ນກໍໃຫ້ເຮົາເບິ່ງເສົາພຸ້ນກໍໄດ້. ໂດຍ. ຈັບມາພີ້ໄດ້ ໃຫ້ມັນລະດັບດຽວກັນກໍໄດ້ເສົາ. ໂດຍ. ໃຫ້ອຽງມາພີ້ແຫຼະ ໃຫ້ຕົວນີ້ເນາະ ຢູ່ພີ້ເສົາ. ແມ່ນ ດັກແລ່ນເຮົາຢູ່ພີ້ບໍ່? ດັກແລ່ນ ແມ່ນ ແລ່ນຕົງມາພີ້ເດ້ ດິນມັນສ່ຽວໄປພຸ້ນເດ້. ນີ້ແຫຼະ ຜັງບ້ານນີ້ແຫຼະເນາະ. ໂດຍ. ເພາະວ່າມັນມີຄອນອອກມາອີກເດ້. ໂດຍ. ແຕ່ອ້າຍຫ່ວງຕົງທີ່ວ່າຄັນຊ່າງເພິ່ນມາດຳເນີນການແລ້ວບໍ່ຍາກເນາະ ຢ້ານວ່າເພິ່ນມາແຕ່ເຊົ້າແລ້ວ ຢ້ານເພິ່ນບໍ່ຮູ້ວ່າຊິຈະ ຈັ່ງໃດຫັ້ນນະ. ໂດຍ. ມັນວ່າເຈົ້າຢູ່ອ້າຍຢູ່ກໍເບິ່ງນຳກັນຫັ້ນແຫຼະເນາະ ເພາະວ່າມັນ ໂດຍ ບັດລາງເທື່ອວ່າອ້າຍວ່າເອົາໝ່ອງນີ້ ບັດລາງເທື່ອເຈົ້າມາບັດບໍ່ຖືກໃຈເຮັດແນວໃດສະບາດ. ໂດຍ ບໍ່ເປັນຫຍັງດອກ ເຮົາແນວໃດ ແນວໃດກໍເອົາ. ແລ້ວຄັນວ່າທາງຊ່າງເພິ່ນມາກໍມີແຕ່ວ່າເຮົາໂທຫາກັນເນາະ ຄືເຈົ້າເຮັດວຽກກໍແລ່ນເຂົ້າມາ. ໂດຍ. ໄດ້ຢູ່ດອກເນາະ. ໂດຍ. ຢືມລົດຈັກໃຜກໍຢືມກ່ອນແຫຼະ ເຮັດແນວໃດ. ໂດຍ. ເອົາ ຕິດຕາມຮັບຊົມເບິ່ງນຳກັນບາດນີ້ພີ່ນ້ອງເນາະ. ເຮົາເອົາຄ່າຊ່າງກ່ອນ ງົບມັນບໍ່ພໍຈັ່ງໃດກໍຈັ່ງວ່າກັນບາດນີ້. ໂດຍ. ເຮັດໄປຕາມງົບຫັ້ນແຫຼະບາດນີ້. ຕອນທີແລກນະ ເຊັ່ນກັນ ຄືໄລ່ສັ່ງອຸປະກອນມານະ ເພາະວ່າງົບມັນກໍເກີນຄ່າຊ່າງແລ້ວນະພີ່ນ້ອງ. ບາດນີ້ເຮົາໄດ້ລະດັບນີ້ແຫຼະ ກະເຮັດໄດ້ ແລ້ວກະເຮົາເນັ້ນຄ່າຊ່າງມາເພີ່ມອີກ 1 ລ້ານກີບ ແລ້ວກະເອົາ. ໂດຍ. ພ້ອມເບິ່ງນຳກັນເລີຍບາດນີ້ເນາະ. ໂດຍ. ຕິດຕາມເບິ່ງນຳກັນອີກ. ມື້ຫຍັງເຮັດຫຍັງນະ ປຸໆຢູ່ນະ? ເຮັດນານຜັກໃໝ່. ໂອ້ຍເນາະ ແມ່ປຸ້ງນີ້ບໍ່ຢູ່ຊື່ໆເນາະ. ໂອ້ ປູກຜັກຕໍ່ບໍ່ນະ? ໂດຍ. ເຈາະເຮືອນນະ ເຈາະຕຽວນະ ຕະພລຸງນະ ເຈາະຄື. ປູກໝາກພິກຕໍ່ອີກ ຫຼືວ່າປູກຜັກບໍ່? ປູກໝາກພິກ. ໝາກແຕງນີ້ຈັກໜ້ອຍກໍໄດ້ກິນໝາກແລ້ວນີ້ ຫົດຄັກໆໂລດ. ໂດຍ. ດີໆ. ຄັນວ່າໄດ້ດິນຖົມຕົວນີ້ນີ້ແມ່ນຄັກເລີຍເນາະ. ໂດຍ. ມັນກໍຊິເບິ່ງງາມໄປແບບໜຶ່ງເດີ ແຕ່ວ່າດິນມັນກໍວ່າແຫຼະ ມີແຕ່ເອົາຂະຫຍະຫັ້ນແຫຼະໂຍນລົງ ເອົາໄວ້ຈູດຢູ່ບຸມພຸ້ນເນາະ ເຮົາບໍ່ຕ້ອງມາຈູດຢູ່ໜ້າບ້ານ. ໂດຍ. ມັນຍັງເອົາໄປເຮັດຫຍັງນີ້? ເກັບໄວ້ຂາຍ. ໂອ້ ໂລນີ້ໄດ໋ນີ້. ຈັກລະ ບໍ່ເຄີຍຂາຍຈັກເທື່ອ. ໂຕນີ້ເຫັນໃນແຄມທາງເຮົາກໍເກັບ. ເກັບສະສົມໄວ້ເນາະ. ໂດຍ. ແຕ່ວ່າເຫັນຫວຽດເຂົາເຈົ້າມາຢູ່ໃດ໋. ໂດຍ. ລອງເບິ່ງເນາະ. ໂດຍ. ຂາຍໄດ້ເທົ່າໃດກໍເອົາ ພໍໄດ້ຊື້ນ້ຳກິນ ຊື້ນົມຊື້ຫຍັງເນາະ. ໂດຍ. 10 ພັນ 5 ພັນກໍເອົາ. ອັນມື້ອື່ນໄປແຕ່ຈັກໂມງຊະມື້ອື່ນ? ແຕ່ເຊົ້າອີກແຫຼະ. ຄືເກົ່າບໍ່? ໂດຍ. ແຕ່ວ່າຢູ່ໝ່ອງທີ່ເຮົາໄປຫັ້ນບໍ່? ໂດຍ. ອໍ ໄຄຢູ່ດອກຊັ້ນເນາະ. ຄົນປະມານ 80 ພຸ້ນແຫຼະຄົນ. ເບິ່ງເດີຊະເດີ ທັງເທື່ອຊ່າງມາມື້ອື່ນແຫຼະ ດຽວອ້າຍຊິໂທຫາ ເອົາໂທລະສັບໄປເດີ. ໂດຍ. ອັນເຈົ້າແລ່ນເຂົ້າມາແປັບໜຶ່ງເນາະ. ໂດຍ. ເບິ່ງນ້ອງສອນກ່ອນກໍໄດ້ ເພາະວ່າໂຕນີ້ສຳຄັນເດ້ ໂຕນີ້ຕ້ອງເບິ່ງນຳກັນເດ້. ໂດຍ. ມື້ອື່ນໄດ້ຢູ່ ມື້ອື່ນເມືອ. ຄັນອ້າຍໂທລະ. ແລ່ນມາແລ້ວກໍມາເບິ່ງນຳກັນ. ໂດຍ. ໃຫ້ທາງນ້ອງຮັງມາຖາມນີ້ ໂອ້ຍ ລາວບໍ່ຖະໜັດເລື່ອງນີ້ປານໃດພີ່ນ້ອງ. ໂດຍ. ນະ ໂຕນີ້ບໍ່ຄ່ອຍຖະໜັດປານໃດ ເຮົາຕ້ອງເອົາຜູ້ທີ່ມີຄວາມຮູ້ ແລ້ວກໍຕ້ອງເບິ່ງທາງນີ້ແດ່ເນາະ. ໂດຍ. ເອີຍເນາະ ເອົາຊະໄປບາດນີ້ເນາະ. ຕາມນັ້ນແລ້ວບາດນີ້ກໍຊິໄດ້ແຍກຍ້າຍ ຈັ່ງວ່າຈັ່ງຄຸຍນຳກັນເນາະ. ໂດຍ. ຫາອາບນ້ຳອາບທ່າເຈົ້າກໍເດີ. ໂດຍ. ສະບາຍດີ. ໂດຍ ໂດຍ ເອົາເນາະ ແລະມີຂ່າວດີນຳກັນແລ້ວພີ່ນ້ອງ ມີແຕ່ວ່າ ໂດຍ ລຸ້ນຊົມນຳກັນບາດນີ້ເດີ. ໂດຍ. ໄປ ອັນນັ້ນເນາະ ໄດ້ຫຍັງລະກິນແລງ ນ້ອງຮັງ ແກງໜໍ່ໄມ້ບໍ່? ເຮົາບໍ່ຮູ້ລະ ເຮົາໄປ. ເອົາ ຖາມແມ່ບ້ານເບິ່ງເນາະ. ໂດຍ. ແມ່ບ້ານມີຫຍັງເຮັດຢູ່ເຮັດກິນໃຫ້ຜົວ ຖາມເບິ່ງ. ອ້າຍກໍບໍ່ໄດ້ຊື້ຫຍັງມາຊ້ຳເນາະ ຄັນວ່າມີເວລາຫຍັງກໍພໍໄດ້ມານັ່ງຢູ່ນີ້ພີ່ນ້ອງ. ໂດຍ. ຢາກມີໂມເມັນຢູ່ມານັ່ງກິນຈວດຈຽດນີ້ຈັກບາດຢູ່. ໂດຍ. ໂອ້ ທົ່ງກະທະຫຍັງ ແຕ່ວ່າທາງນ້ອງເພິ່ນວ່າຄືເວົ້າແຫຼະ ວັນເວລາເນາະ ອັນນີ້ກະບໍ່ຄ່ອຍນີ້ແນ່ຈັກໜ້ອຍນະພີ່ນ້ອງ. ໄປເນາະ ນ້ອງເດີ. ໂດຍ. ເອົາເລີຍພີ່ນ້ອງເດີເນາະ ຝາກພໍ່ແມ່ພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນຕິດຕາມນີ້ແຫຼະພີ່ນ້ອງເນາະ ວ່າຊິອອກມາແບບໃດເນາະ ແລ້ວກໍແຍກຍ້າຍແບ່ງກັນເຮັດວຽກເຮັດງານຄືເກົ່າຫັ້ນແຫຼະພີ່ນ້ອງເນາະ. ແຕ່ວ່າເຮົາເອົາວັນເວລານັດເນາະ ຕ້ອງແບ່ງເວລາ ບໍ່ແບ່ງແມ່ນເຮັດວຽກບໍ່ໄດ້ເລີຍພີ່ນ້ອງເນາະ. ອັນໃດກໍຢາກເບິ່ງ ອັນໃດກໍຢາກເຮັດ ອັນໃດກໍຢາກສ້າງ ອັນໃດກໍຢາກມີ ຖ້າບໍ່ເຮັດບໍ່ສ້າງກໍບໍ່ມີຢູ່ມີກິນເນາະ. ຊິລົ້ມຊິນັ້ນແດ່ຈັກໜ້ອຍກໍອົດເອົາຫັ້ນແຫຼະພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຕິດຕາມເບິ່ງນຳກັນອີກເນາະພີ່ນ້ອງເນາະ. ສະບາຍດີ.